ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຄຳສອນໃນພະຄຣິດທຳຄຳພີ. ພະຄຣິດທຳຄຳພີນັ້ນເປັນຄວາມຈິງ ເພາະວ່າເປັນຖ້ອຍຄຳຂອງພະເຈົ້າ. ພະຄຣິດທຳຄຳພີນັ້ນມີລິດເດດສາມາດປ່ຽນແປງຊີວິດຂອງມະນຸດທຸກຄົນໃຫ້ເປັນຊີວິດທີ່ດີຂຶ້ນ, ຈາກຊີວິດທີ່ຢູ່ໃນຄວາມບາບກໍເປັນຊີວິດທີ່ຢູ່ໃນຄວາມຊອບທຳ, ຈາກຊີວິດທີ່ຂາດສະຕິປັນຍາ, ພະເຈົ້າກໍຈະໃຫ້ມີຊີວິດທີ່ມີສະຕິປັນຍາ. ເມື່ອພວກເຮົາເປີດໃຈເຊື່ອຟັງ ແລະ ປະຕິບັດຕາມຫຼັກຄຳສອນໃນພະຄຣິດທຳຄຳພີ, ພວກເຮົາກໍຈະມີຊີວິດທີ່ມີພະລັງ, ມີຊີວິດທີ່ມີຄວາມປີຕິຍິນດີ, ນັ້ນກໍຄືສັນຕິສຸກຈາກພະເຈົ້າ. ພະເຈົ້າກໍຈະຊົງອວຍພອນຊີວິດຂອງພວກເຮົາ ທີ່ຈະໄດ້ຮັບພະພອນຈາກພະເຈົ້າ ແລະ ເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາໄດ້ນຳສະເໜີຫຼາຍໆຫົວຂໍ້, ຫຼາຍໆເລື່ອງລາວ ເພື່ອຈະໃຫ້ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ເຂົ້າໃຈເຖິງຈຸດປະສົງ, ເປົ້າໝາຍ ແລະ ຄວາມຈິງຂອງພະເຈົ້າ ແລະ ພະເຈົ້າຊົງປາດຖະໜາຢາກຊ່ອຍເຫຼືອຊີວິດຂອງທ່ານຜູ້ຟັງທີ່ຈະເຕີບໃຫຍ່ຂຶ້ນຝ່າຍຈິດວິນຍານ. ພະເຈົ້າຊົງປາດຖະໜາໃຫ້ທ່ານຜູ້ຟັງໄດ້ຮູ້ຈັກກັບພະອົງ. ທ່ານຜູ້ຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີຫຼາຍໆພາກສ່ວນ, ຕັ້ງແຕ່ທຳອິດກໍຄືວ່າຄຳອຸປະມາຂອງອົງພະເຢຊູເຈົ້າ, ເປັນຄຳສອນຂອງພະເຢຊູເຈົ້າ ທີ່ພະອົງຊົງສອນເປັນຄຳປຽບທຽບ ຫຼືວ່າຄຳຕົວຢ່າງ ທີ່ໄດ້ຊີ້ໃຫ້ເຫັນເຖິງຄວາມຈິງ ຫຼືວ່າຄວາມຕ້ອງການຂອງມະນຸດວ່າເປັນແນວໃດ. ແລ້ວກໍພາກສ່ວນຕໍ່ມາ ພວກເຮົາກໍໄດ້ຮຽນຮູ້ເລື່ອງເຫດການສຳຄັນ ແລ້ວກໍການອັດສະຈັນຂອງພະເຢຊູເຈົ້າ, ນັ້ນກໍຄືສິ່ງທີ່ສຳແດງລິດອຳນາດຂອງພະເຢຊູເຈົ້າເໜືອທຳມະຊາດ, ເໜືອຄວາມເຈັບໄຂ້ໄດ້ປ່ວຍ, ລິດອຳນາດຂອງພະເຢຊູເຈົ້າເໜືອຄວາມຕາຍ ທີ່ພວກເຮົາໄດ້ຮຽນຮູ້ໄປແລ້ວນັ້ນ. ແລ້ວກໍພວກເຮົາໄດ້ຮຽນຮູ້ເລື່ອງການອັດສະຈັນ ແລະ ໝາຍສຳຄັນຂອງອັກຄະສາວົກ ກໍຄືຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ, ທີ່ຮັບໃຊ້ພະເຢຊູເຈົ້າໃນການປະກາດຂ່າວປະເສີດ, ແລ້ວກໍມີການອັດສະຈັນ, ມີເຫດການທີ່ແປກປະຫຼາດເກີດຂຶ້ນ, ເປັນການຢືນຢັນວ່າລິດອຳນາດຂອງພະເຈົ້ານັ້ນ ພະອົງຊົງປະທານໃຫ້ກັບບັນດາຜູ້ເຊື່ອໃນພະອົງເພື່ອຮັບໃຊ້ພະອົງ. ໃນພາກສ່ວນຕໍ່ມາ ພວກເຮົາກໍໄດ້ຮຽນຮູ້ເລື່ອງ ຈາກການຊົງສ້າງຂອງພະເຈົ້າຈົນເຖິງຊີວິດນິລັນດອນ ເປັນເຫດການທີ່ໄດ້ຮວບຮວມເອົາເລື່ອງລາວຕ່າງໆໃນພະຄຳພີເດີມ ແລະ ພະຄຳພີໃໝ່ ເພື່ອໃຫ້ມະນຸດໄດ້ເຂົ້າໃຈວ່າ ຈຸດເລີ່ມຕົ້ນຂອງໂລກນີ້, ຈຸດເລີ່ມຕົ້ນຂອງມະນຸດເປັນແນວໃດ, ພະເຈົ້າຊົງເປັນພະເຈົ້າແນວໃດ, ແລ້ວກໍເມື່ອຈຸດສິ້ນສຸດຂອງໂລກນີ້ ກໍຄືວ່າຍຸກອະວະສານ ຫຼືວ່າຕອນສິ້ນຍຸກນັ້ນຈະເກີດຫຍັງຂຶ້ນ. ພະຄຣິດທຳຄຳພີກໍໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນວ່າ ຈະມີການພິພາກສາຕັດສິນລົງໂທດ. ຄົນທີ່ຊອບທຳກໍຈະເຂົ້າໃນອານາຈັກຂອງພະເຈົ້າ ກໍຄືເຂົ້າໃນແຜ່ນດິນສະຫວັນ. ສ່ວນຄົນອະທຳກໍຈະຖືກຕັດສິນລົງໂທດ ຕົກນະລົກບຶງໄຟ. ນັ້ນກໍຄືຄວາມຕາຍຄັ້ງທີສອງ ທີ່ພວກເຮົາໄດ້ຮຽນຮູ້ໃນພາກສ່ວນນີ້ ທ່ານຜູ້ຟັງ. ແລ້ວກໍໃນພາກສ່ວນຕໍ່ມາ ພວກເຮົາກໍໄດ້ຮຽນຮູ້ໃນເຫດຜົນ 10 ປະການ ຫຼືວ່າເຫດຜົນ 10 ຂໍ້ທີ່ມະນຸດຄວນເຊື່ອວາງໃຈໃນພະເຢຊູເຈົ້າ. ກໍຈະມີເຫດຜົນຕ່າງໆ ເຊິ່ງກໍມີຂໍ້ມູນຈາກພະຄຣິດທຳຄຳພີເພື່ອມາສະໜັບສະໜູນເຫດຜົນຕ່າງໆ. ແລະ ທ່ານຜູ້ຟັງທີ່ເຄົາລົບ, ໃນຊ່ວງປັດຈຸບັນນີ້ ພວກເຮົາໄດ້ຮຽນຮູ້ໃນພາກສ່ວນຄຳສັ່ງສອນຂອງພະເຢຊູເຈົ້າ ຫຼື ຄຳເທດສະໜາຂອງພະເຢຊູເຈົ້າເທິງໂນນພູ, ເຊິ່ງພະຄຣິດທຳຄຳພີໄດ້ບັນທຶກໄວ້ໃນພະຄຳມັດທາຍບົດທີ 5 ເຖິງບົດທີ 7 ແລະ ປັດຈຸບັນນີ້ພວກເຮົາກໍໄດ້ຮຽນຮູ້ໃນຄຳສອນຂອງພະເຢຊູເຈົ້າເລື່ອງທີ 20 ແລ້ວ ທ່ານຜູ້ຟັງ. ມື້ນີ້ພວກເຮົາຈະໄດ້ຮຽນຮູ້ເລື່ອງທີ່ມີຊື່ວ່າ ຄວາມຮັ່ງມີໃນສະຫວັນ ຫຼືວ່າຊັບສົມບັດໃນສະຫວັນນັ້ນເອງ, ເປັນຄຳສັ່ງສອນຂອງພະເຢຊູເຈົ້າໃຫ້ບັນດາຜູ້ຟັງພະອົງໄດ້ເຂົ້າໃຈເຖິງຈຸດປະສົງເປົ້າໝາຍຊີວິດຂອງພວກເຮົາ ວ່າພວກເຮົານັ້ນຄວນຈະໃຫ້ຄວາມສຳຄັນກັບສິ່ງໃດ, ພວກເຮົາຄວນຈະລຳດັບຄວາມສຳຄັນກັບສິ່ງໃດກ່ອນ. ຄຳສັ່ງສອນຂອງພະເຢຊູເຈົ້າເລື່ອງຄວາມຮັ່ງມີໃນສະຫວັນ ປາກົດຢູ່ໃນພະຄຳມັດທາຍບົດທີ 6 ຂໍ້ທີ 19 ເຖິງຂໍ້ທີ 24 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ຢ່າທ້ອນໂຮມຊັບສົມບັດໄວ້ສຳລັບຕົນໃນແຜ່ນດິນໂລກນີ້, ເຊິ່ງເປັນບ່ອນທີ່ມອດ ແລະ ຂີ້ໝ້ຽງກັດກິນໄດ້ ແລະ ໂຈນຈະລັກເອົາໄດ້. ແຕ່ຈົ່ງທ້ອນໂຮມຊັບສົມບັດສຳລັບຕົນໄວ້ໃນສະຫວັນ, ບ່ອນທີ່ມອດ ແລະ ຂີ້ໝ້ຽງກັດກິນບໍ່ໄດ້ ແລະ ໂຈນເຈາະລັກເອົາບໍ່ໄດ້. ເພາະຊັບສົມບັດຂອງເຈົ້າຢູ່ທີ່ໃດ, ໃຈຂອງເຈົ້າກໍຢູ່ທີ່ນັ້ນ. ຕາເປັນໂຄມໄຟຂອງຮ່າງກາຍ. ຖ້າຕາຂອງເຈົ້າແຈ້ງປົກກະຕິ, ຮ່າງກາຍທຸກສ່ວນກໍແຈ້ງດີ. ແຕ່ຖ້າຕາຂອງເຈົ້າບໍ່ດີ, ຮ່າງກາຍທຸກສ່ວນກໍຈະຢູ່ໃນຄວາມມືດ. ດັ່ງນັ້ນ, ຖ້າຄວາມສະຫວ່າງໃນຕົວຂອງເຈົ້າມືດໄປ, ຄວາມມືດນັ້ນກໍໜາເທົ່າໃດໜໍ. ບໍ່ຮ່ອນມີຜູ້ໃດເປັນຂ້າສອງເຈົ້າ, ບ່າວສອງນາຍໄດ້, ຄືຈະຊັງນາຍຜູ້ນີ້ ແລະ ໄປຮັກນາຍຜູ້ນັ້ນ. ເຂົາຈະສັດຊື່ຕໍ່ນາຍຜູ້ນີ້ ແລະ ໝິ່ນປະໝາດນາຍຜູ້ນັ້ນ. ພວກເຈົ້າຈະຮັບໃຊ້ພະເຈົ້າ ແລະ ເງິນຄຳພ້ອມກັນບໍ່ໄດ້. ທ່ານຟັງທີ່ເຄົາລົບ, ນີ້ກໍຄືພະຄຣິດທຳຄຳພີທີ່ໄດ້ບັນທຶກເປັນຄຳສອນຂອງພະເຢຊູເຈົ້າເລື່ອງຄວາມຮັ່ງມີໃນສະຫວັນ. ກ່ອນທີ່ພວກເຮົາຈະໄດ້ຮຽນຮູ້ເລື່ອງລາວນີ້, ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ໃນຫົວຂໍ້ນີ້ນຳກັນ. ຢູ່ໃນໂລກນີ້ ທຸກຄົນຊອກຫາທາງໄປ ມີຫຼາກຫຼາຍເສັ້ນທາງໃຫ້ເຮົາເລືອກເດີນ, ແຕ່ບໍ່ເຄີຍໄດ້ພົບຄວາມສຸກລົ້ນພາຍໃນ. ສິ່ງທີ່ໄດ້ມານັ້ນມີແຕ່ຄວາມວ່າງເປົ່າ. ຄວາມຈິງທີ່ເຮົານັ້ນຍັງອາດບໍ່ເຄີຍຮູ້ ວ່າທີ່ມີຢູ່ໄດ້ສ້າງມາເພື່ອຫຼອກຕົວເອງ. ແຕ່ຄວາມຈິງທີ່ແທ້ ພະເຈົ້ານັ້ນເປັນຜູ້ສ້າງ, ຈຶ່ງບໍ່ມີທາງທີ່ພວກເຮົາຈະສ້າງພະອົງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້, ມັນທຳໃຫ້ພວກເຮົາບໍ່ຮູ້ຄວາມຈິງ. ແຕ່ພະເຢຊູບອກໄວ້ ພະອົງນັ້ນເປັນທາງນັ້ນ, ເປັນແສງສະຫວ່າງ, ເປັນຊີວິດ ແລະ ເປັນຄວາມຈິງ. ເປັນທຸກສິ່ງທີ່ເຮົານັ້ນຕ້ອງການ, ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ, ຈຶ່ງຍອມຮັບເອົາພະອົງມາເປັນຜູ້ນຳທາງ, ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ຄວາມບາບທີ່ມີນັ້ນມັນປິດກັ້ນເຮົາໄວ້, ມັນທຳໃຫ້ພວກເຮົາບໍ່ເຫັນຄວາມຈິງ. ແຕ່ພະເຢຊູບອກໄວ້ ພະອົງນັ້ນເປັນທາງນັ້ນ, ເປັນແສງສະຫວ່າງ, ເປັນຊີວິດ ແລະ ເປັນຄວາມຈິງ. ເປັນທຸກສິ່ງທີ່ເຮົານັ້ນຕ້ອງການ, ເປັນທຸກຢ່າງທີ່ເຮົານັ້ນຢາກມີ. ມາບັດນີ້ ພວກເຮົາຈຶ່ງຮູ້ຄວາມຈິງ, ພຽງຍອມຮັບເອົາພະອົງມາເປັນຜູ້ນຳທາງ, ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ພຽງຍອມຮັບເອົາພະອົງມາເປັນຜູ້ນຳທາງ, ແລ້ວທຸກຢ່າງຊີວິດເຮົາມີແຕ່ຄວາມຈິງ. ພະເຢຊູເຈົ້າຊົງເປັນຫົນທາງທີ່ນຳມະນຸດໄປສູ່ສະຫວັນ. ໃນໂລກນີ້ຫຼາຍໆຄົນດຳເນີນໃນທາງທີ່ໄຮ້ຈຸດໝາຍ, ດຳເນີນໃນທາງທີ່ມືດມົນ, ບໍ່ຮູ້ວ່າຕົນເອງໄປທາງໃດ, ບໍ່ຮູ້ວ່າຊີວິດຂອງຕົນເອງນັ້ນຈະມີຈຸດໝາຍປາຍທາງແນວໃດ. ຍ້ອນວ່າຄວາມບາບນັ້ນເປັນສິ່ງທີ່ຂັດຂວາງບໍ່ໃຫ້ມະນຸດໄດ້ຮູ້ຈັກກັບພະເຈົ້າ. ແຕ່ຂອບຄຸນພະເຈົ້າ, ພະເຢຊູເຈົ້ານັ້ນຊົງເປັນຫົນທາງນຳມະນຸດໄປສູ່ສະຫວັນ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາຈະມາຮຽນຮູ້ໃນຄຳສອນຂອງພະເຢຊູເຈົ້າເລື່ອງທີ່ມີຊື່ວ່າ ຄວາມຮັ່ງມີໃນສະຫວັນ. ໃນຈຸດນີ້ພະເຢຊູເຈົ້າໄດ້ບອກວ່າ ຢ່າທ້ອນໂຮມຊັບສົມບັດໄວ້ສຳລັບຕົນໃນແຜ່ນດິນໂລກນີ້. ເມື່ອພວກເຮົາເວົ້າເຖິງຊັບສົມບັດ ແມ່ນຫຍັງທ່ານຜູ້ຟັງ? ຊັບສົມບັດແມ່ນສິ່ງທີ່ມະນຸດທຸກຄົນມີຄວາມຕ້ອງການ. ຊັບສົມບັດນັ້ນເປັນຄວາມໝາຍກວ້າງທ່ານຜູ້ຟັງ. ຫຼາຍຢ່າງກໍສາມາດເປັນຊັບສົມບັດໄດ້, ບໍ່ວ່າຈະເປັນດິນດອນຕອນຫຍ້າ ຫຼືວ່າທີ່ດິນທ່ານຜູ້ຟັງ, ບ້ານເຮືອນ, ລົດ, ເງິນ, ຄຳ, ເພັດນິນຈິນດາຕ່າງໆ, ນີ້ເປັນຊັບສົມບັດທ່ານຜູ້ຟັງ. ພະເຢຊູເຈົ້າບໍ່ໄດ້ປາດຖະໜາ ຫຼືວ່າບໍ່ໄດ້ສະໜັບສະໜູນໃຫ້ພວກເຮົານັ້ນທ້ອນໂຮມຊັບສົມບັດໄວ້ສຳລັບຕົນເອງໃນແຜ່ນດິນໂລກນີ້. ເປັນຫຍັງພະເຢຊູເຈົ້າຈຶ່ງບໍ່ໄດ້ສະໜັບສະໜູນ? ຫາກພວກເຮົາຄິດເຖິງຄຳສອນຂອງພະເຢຊູເຈົ້າເລື່ອງຄຳອຸປະມາຂອງເສດຖີໂງ່ທີ່ພະເຢຊູເຈົ້າຊົງສັ່ງສອນ ກໍຄືວ່າມີເສດຖີຄົນໜຶ່ງທີ່ລາວໄດ້ເກັບກ່ຽວຜົນຜະລິດຈົນເຕັມເລົ້າ ຈົນເຕັມສາງ, ແລ້ວກໍມື້ໜຶ່ງລາວກໍຄິດໃນໃຈວ່າຕ້ອງກະກຽມໃຫ້ຕົນເອງນັ້ນມີຊັບສົມບັດຫຼາຍຂຶ້ນກວ່າເກົ່າ, ລາວກໍມ້າງສາງເກົ່າ ທ່ານຜູ້ຟັງ, ແລ້ວກໍເຮັດສາງໃຫຍ່ກວ່າເກົ່າ ເພື່ອຈະເກັບຊັບສົມບັດ ຫຼືວ່າເກັບພືດຜົນຜະລິດຂອງຕົນເອງນັ້ນໃຫ້ເຕັມສາງນັ້ນ, ແລ້ວກໍຈະບອກກັບຈິດໃຈຂອງຕົນເອງ, ບອກກັບຊີວິດຂອງຕົນເອງວ່າ ຈົ່ງຢູ່ດີກິນດີມີສຸກ, ຈົ່ງປີຕິຍິນດີເທີ້ນ, ເພາະວ່າເຈົ້າມີຊັບສົມບັດ ຫຼືວ່າມີສິ່ງຂອງກິນໄດ້ຫຼາຍປີຕະຫຼອດຊີວິດ. ແຕ່ໃນເລື່ອງນັ້ນພະເຈົ້າບອກວ່າ ເຈົ້າຄົນໂງ່, ເຈົ້າບໍ່ຮູ້ວ່າຄືນນີ້ຊີວິດຂອງເຈົ້າຈະຖືກເອົາໄປ ແລະ ເຈົ້າບໍ່ຮູ້ວ່າຊັບສົມບັດຂອງເຈົ້າຈະຕົກເປັນຂອງຜູ້ໃດ. ນັ້ນກໍຄືຄຳສອນທີ່ພະເຢຊູເຈົ້າສອນເລື່ອງເສດຖີໂງ່. ຄວາມໝາຍຄືວ່າເສດຖີຄົນນີ້ ລາວບໍ່ໄດ້ໃຫ້ຄວາມສຳຄັນໃນຊີວິດຝ່າຍຈິດວິນຍານຂອງຕົນເອງ. ລາວໃຫ້ຄວາມສຳຄັນກັບວັດຖຸສິ່ງຂອງ ຫຼືວ່າຊັບສົມບັດ, ສິ່ງທີ່ມີຄ່າໃນໂລກນີ້ ເປັນສິ່ງທີ່ມາກ່ອນ, ເປັນສິ່ງທີ່ຕົນເອງຈະເພິ່ງພາ. ແຕ່ໃນຄວາມເປັນຈິງ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງມະນຸດບໍ່ໄດ້ຂຶ້ນກັບຊັບສົມບັດສິ່ງຂອງ, ແຕ່ຂຶ້ນກັບວ່າຊີວິດທີ່ແທ້ຈິງຂອງພວກເຮົາ, ຈິດວິນຍານຂອງພວກເຮົານັ້ນ ໄດ້ຮູ້ຈັກກັບພະເຈົ້າຫຼືບໍ່? ໄດ້ຮູ້ຈັກກັບພະຜູ້ສ້າງໃນຊີວິດທີ່ແທ້ຈິງຂອງພວກເຮົາຫຼືບໍ່? ຄວາມໝາຍກໍຄືວ່າ ພວກເຮົາມາຈາກໃສ ແລະ ຢູ່ເພື່ອຫຍັງ? ເມື່ອພວກເຮົາຕາຍໄປແລ້ວ ພວກເຮົາຈະໄປໃສ? ນີ້ກໍຄືຄຳຖາມສຳລັບມະນຸດທຸກຍຸກທຸກສະໄໝ. ຫາກພວກເຮົາເຊື່ອໃນອົງພະເຢຊູເຈົ້າ, ພວກເຮົາກໍຈະຮູ້ວ່າ ພວກເຮົາເປັນມະນຸດທີ່ພະເຈົ້າຊົງສ້າງຂຶ້ນ. ພວກເຮົາມາຈາກພະເຈົ້າ, ກໍຄືວ່າຈິດວິນຍານຂອງພວກເຮົານັ້ນຕ້ອງການກັບໄປຫາພະເຈົ້າ. ເມື່ອພວກເຮົາໄດ້ຮູ້ຈັກກັບພະເຈົ້າ, ພວກເຮົາກໍມີຊີວິດຢູ່ເພື່ອພະເຈົ້າ, ກໍຄືວ່າບໍ່ໄດ້ຢູ່ເພື່ອຕົນເອງ, ຢູ່ເພື່ອໃຫ້ພະເຈົ້າໄດ້ຮັບກຽດໃນຊີວິດຂອງພວກເຮົາ, ຢູ່ເພື່ອຊີວິດຂອງພວກເຮົານັ້ນຈະໄດ້ຮັບໃຊ້ພະເຈົ້າ ໃນການມີຄວາມສຳພັນທີ່ສະໜິດສະໜົມກັບພະເຈົ້າໃນແຕ່ລະມື້, ມີຄວາມສຸກ, ມີຄວາມປີຕິຍິນດີກັບພະເຈົ້າ ທີ່ພະອົງນັ້ນໃຫ້ພວກເຮົາໄດ້ຄືນດີກັບພະອົງ, ທີ່ພະອົງນັ້ນໃຫ້ພວກເຮົາເປັນຄົນຊອບທຳ, ບໍ່ໄດ້ເປັນຄົນບາບ. ແລ້ວກໍເມື່ອພວກເຮົາຈາກໂລກນີ້ໄປ, ພວກເຮົາບໍ່ຮູ້ວ່າຊີວິດຂອງພວກເຮົານັ້ນຈະຈາກໂລກນີ້ໄປມື້ໃດ, ແຕ່ພວກເຮົາຮູ້ເປົ້າໝາຍກໍຄືວ່າ ພວກເຮົາໄດ້ເຂົ້າໃນແຜ່ນດິນສະຫວັນ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ທ່ານຟັງທີ່ເຄົາລົບ, ເມື່ອເວົ້າເຖິງຄວາມຕາຍ, ມີຄຳສຸພາສິດລາວທີ່ບອກວ່າ ຄວາມຕາຍນີ້ແຂນຄໍທຸກບາດຍ່າງ, ມັນກໍແຂນຢ່າງນັ້ນຄືດ້າມດັ່ງກັນ. ກໍຄືວ່າ ທຸກຄົນບໍ່ຮູ້ວ່າຊີວິດຂອງຕົນເອງນັ້ນຈະຕາຍມື້ໃດ, ຄືກັນກັບຊີວິດທີ່ແຂວນຢູ່ເທິງເສັ້ນດ້າຍ ຫຼືວ່າເຊືອກນ້ອຍໆ, ບໍ່ຮູ້ວ່າຈະຕາຍມື້ໃດ. ບາງຄົນຈາກໂລກນີ້ໄປຕັ້ງແຕ່ອາຍຸຍັງໜຸ່ມນ້ອຍ, ບາງຄົນກໍຍັງເປັນໄວລຸ້ນ, ບາງຄົນກໍໄວສ້າງເນື້ອສ້າງໂຕ, ບາງຄົນກໍເຖົ້າແກ່ຊະລາຄ່ອຍຈາກໄປກໍມີ. ຊີວິດຂອງແຕ່ລະຄົນນັ້ນບໍ່ຮູ້ວັນເວລາຂອງແຕ່ລະຄົນ. ແຕ່ຖ້າພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍຮູ້ເປົ້າໝາຍຊີວິດຢ່າງຊັດເຈນວ່າ ພວກເຮົາຈະໄດ້ໄປຢູ່ໃສ. ພະເຢຊູເຈົ້າຊົງສອນບອກວ່າ ຢ່າທ້ອນໂຮມຊັບສົມບັດໄວ້ສຳລັບຕົນເອງໃນແຜ່ນດິນໂລກນີ້. ຍ້ອນຫຍັງທ່ານຜູ້ຟັງ? ແຜ່ນດິນໂລກນີ້ ພະເຢຊູເຈົ້າຊົງສອນຕໍ່ບອກວ່າ ເຊິ່ງເປັນບ່ອນທີ່ມອດ ແລະ ຂີ້ໝ້ຽງກັດກິນໄດ້ ແລະ ໂຈນເຈາະລັກເອົາໄປໄດ້. ຄວາມໝາຍໃນທີ່ນີ້ກໍຄືວ່າ ຊັບສິ່ງຂອງ ຫຼືວ່າວັດຖຸສິ່ງຂອງ ຂອງມີຄ່າໃນໂລກນີ້ທີ່ພວກເຮົາທ້ອນໂຮມ ມັນກໍຈະເປັນຂອງທີ່ບໍ່ໄດ້ຍືນຍົງ ທ່ານຜູ້ຟັງ, ມັນເປັນຂອງທີ່ຢູ່ຊົ່ວຄາວ. ຍ້ອນຫຍັງ? ຖ້າມັນບໍ່ຈາກເຮົາໄປ, ເຮົາກໍຈາກມັນໄປ. ມັນບໍ່ໄດ້ເປັນຫຼັກປະກັນ ຫຼືວ່າເປັນສິ່ງທີ່ຄ້ຳຊູຊີວິດຝ່າຍຈິດວິນຍານຂອງພວກເຮົາ. ພະເຢຊູເຈົ້າກຳລັງຊີ້ໃຫ້ເຫັນວ່າ ຢ່າສະສົມ ຫຼືວ່າຢ່າຝາກຊັບສົມບັດ ຫຼືວ່າຂອງມີຄ່າຂອງພວກເຮົາໄວ້ໃນໂລກນີ້ ບ່ອນທີ່ມອດ ແລະ ຂີ້ໝ້ຽງຈະກັດກິນ ກໍຄືວ່າມັນຈະສູນສິ້ນໄປ. ໂຈນຈະລັກເອົາໄປໄດ້ ກໍຄືວ່າມັນຈະຕົກເປັນຂອງຄົນອື່ນໄດ້. ເປັນຄວາມຈິງ ທ່ານຜູ້ຟັງ, ຊີວິດຂອງພວກເຮົາ, ພວກເຮົາເກີດອອກມາຈາກທ້ອງແມ່, ພວກເຮົາອອກມາໂຕເປົ່າ, ບໍ່ມີເຄື່ອງນຸ່ງ. ເມື່ອພວກເຮົາມະນຸດຕາຍໄປ ກໍໄປໂຕເປົ່າ ທ່ານຜູ້ຟັງ. ເອົາເງິນກີບໜຶ່ງໄປກໍບໍ່ໄດ້, ເອົາຄຳສະຫຼຶງໜຶ່ງໄປກໍບໍ່ໄດ້. ຍ້ອນຫຍັງ? ຍ້ອນພວກເຮົາຕາຍໄປ, ຮ່າງກາຍກໍເນົ່າເປື່ອຍ ກັບກາຍເປັນດິນ. ສະນັ້ນ ສິ່ງທີ່ພວກເຮົາຈະເອົາໄປໄດ້ແມ່ນຫຍັງ? ກໍຄືວ່າຊີວິດຝ່າຍຈິດວິນຍານຂອງພວກເຮົາ. ພະເຢຊູເຈົ້າຈຶ່ງຊີ້ໃຫ້ພວກເຮົາໄດ້ເຫັນວ່າ ແຕ່ຈົ່ງທ້ອນໂຮມຊັບສົມບັດສຳລັບຕົນໄວ້ໃນສະຫວັນ, ບ່ອນທີ່ມອດ ແລະ ຂີ້ໝ້ຽງກັດກິນບໍ່ໄດ້ ແລະ ໂຈນລັກເອົາໄປບໍ່ໄດ້. ພະເຢຊູເຈົ້າກຳລັງຊີ້ໃຫ້ພວກເຮົາເຫັນຊ່ອງທາງທີ່ພວກເຮົານັ້ນຈະລົງທຶນຊີວິດໄດ້ຢ່າງແທ້ຈິງ. ການທີ່ພວກເຮົາຈະລົງທຶນຊີວິດຢ່າງແທ້ຈິງກໍຄື ໃຫ້ພວກເຮົາສະສົມຊັບສົມບັດໄວ້ໃນແຜ່ນດິນສະຫວັນ. ພວກເຮົາຈະສະສົມຊັບສົມບັດໄວ້ໃນແຜ່ນດິນສະຫວັນໄດ້ແນວໃດ? ກ່ອນອື່ນໝົດ ພວກເຮົາກໍຕ້ອງຮູ້ວ່າພວກເຮົານັ້ນເປັນປະຊາກອນສະຫວັນບໍ່ ຫຼືວ່າຈະໄດ້ເຂົ້າໃນແຜ່ນດິນສະຫວັນຫຼືບໍ່? ສິ່ງນີ້ເປັນສິ່ງທີ່ເປັນຄຳຖາມສຳລັບມະນຸດ ຫຼືວ່າເປັນຫົນທາງທີ່ມະນຸດພະຍາຍາມຊອກຫາ, ພະຍາຍາມທີ່ຈະໃຫ້ຕົວເອງນັ້ນເຂົ້າໃນແຜ່ນດິນສະຫວັນ. ພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນ ຫົນທາງທີ່ຄົນເຮົາຈະເຂົ້າສູ່ແຜ່ນດິນສະຫວັນນັ້ນ ກໍຄືການເຊື່ອວາງໃຈໃນພະເຢຊູເຈົ້າ. ພະຄຣິດທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ຜູ້ທີ່ເປີດໃຈຕ້ອນຮັບເຊື່ອພະເຢຊູເຈົ້າກໍໄດ້ເປັນລູກຂອງພະອົງເຂົ້າໃນແຜ່ນດິນສະຫວັນ. ພະເຢຊູເຈົ້າພະອົງເອງກໍຊົງຢືນຢັນຢ່າງໜັກແໜ້ນວ່າ ໃນພະທຳໂຢຮັນບົດທີ 14 ຂໍ້ 6 ບອກວ່າ ພະເຢຊູເຈົ້າກ່າວວ່າ ເຮົາເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດ, ບໍ່ມີຜູ້ໃດໄປເຖິງພະບິດາເຈົ້າໄດ້ນອກຈາກມາທາງເຮົາ. ກໍຄືວ່າພະເຢຊູເຈົ້າເປັນຫົນທາງທີ່ນຳພວກເຮົານັ້ນໄປເຖິງຊີວິດຫຼັງຄວາມຕາຍ, ຄືເຂົ້າໃນອານາຈັກສະຫວັນນັ້ນເອງ ທ່ານຜູ້ຟັງ. ການທີ່ພວກເຮົາຈະເຂົ້າໃນແຜ່ນດິນສະຫວັນ ກໍໂດຍການເປີດໃຈຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ, ຍອມຮັບວ່າຕົນເອງນັ້ນເປັນຄົນບາບ, ເປັນຄົນທີ່ຕ້ອງຖືກຕັດສິນລົງໂທດ, ຕົກນະລົກບຶງໄຟ, ແຕ່ວ່າເພິ່ງພາພະເຢຊູເຈົ້າ. ຄຳວ່າເຢຊູຄືພະຜູ້ຊ່ອຍໃຫ້ພົ້ນນັ້ນເອງ ທ່ານຜູ້ຟັງ. ການທີ່ພະເຢຊູເຈົ້າຊົງສັ່ງສອນໃຫ້ຜູ້ຟັງພະອົງໃນເວລານັ້ນ ໃຫ້ເຂົ້າໃຈເຖິງຈຸດປະສົງເປົ້າໝາຍທີ່ແທ້ຈິງຂອງຕົນເອງ, ໃຫ້ມີເປົ້າໝາຍທີ່ຊັດເຈນ. ຄົນຢິວ ຫຼືວ່າຄົນອິດສະຣາເອນທີ່ພວກເຂົາໄດ້ຊື່ວ່າເປັນປະຊາກອນຂອງພະເຈົ້າ, ທີ່ພວກເຂົາຂາບໄຫວ້ນະມັດສະການພະເຈົ້າ. ດັ່ງນັ້ນ ພະເຢຊູເຈົ້າກຳລັງຊີ້ໃຫ້ພວກເຂົາເຈົ້າເຫັນວ່າ ຕ້ອງໃຫ້ຄວາມສຳຄັນກັບພະເຈົ້າຫຼາຍກ່ອນຊັບສົມບັດ ຫຼືວ່າວັດຖຸສິ່ງຂອງ ຂອງມີຄ່າໃນໂລກນີ້. ຢ່າໃຫ້ສິ່ງເຫຼົ່ານັ້ນມີຄ່າກ່ອນພະເຈົ້າ. ຖ້າພວກເຮົາມີຄວາມໂລບ, ເຊິ່ງຂໍ້ພະຄຳພີຂໍ້ທີ 22 23 ບອກວ່າ ຕາເປັນໂຄມໄຟຂອງຮ່າງກາຍ. ຖ້າຕາຂອງເຈົ້າແຈ້ງປົກກະຕິ, ຮ່າງກາຍທຸກສ່ວນກໍແຈ້ງດີ. ແຕ່ຖ້າຕາຂອງເຈົ້າບໍ່ດີ, ຮ່າງກາຍທຸກສ່ວນກໍຈະຢູ່ໃນຄວາມມືດ. ດັ່ງນັ້ນ ຖ້າຄວາມສະຫວ່າງໃນຕົວຂອງເຈົ້າມືດໄປ, ຄວາມມືດນັ້ນກໍໜາເທົ່າໃດໜໍ. ໃນທີ່ນີ້ໝາຍເຖິງຫຍັງ ທ່ານຜູ້ຟັງ? ຊີວິດຂອງພວກເຮົາ, ຈິດໃຈຂອງພວກເຮົາ, ຖ້າພວກເຮົາໃຫ້ພະເຈົ້າຊົງເປັນທີໜຶ່ງໃນຊີວິດ, ຊີວິດຂອງພວກເຮົາກໍຈະຢູ່ໃນຄວາມສະຫວ່າງ. ແຕ່ກົງກັນຂ້າມ ທ່ານຜູ້ຟັງ, ຫາກພວກເຮົາມີຄວາມໂລບຢາກໄດ້, ຢາກຮັ່ງ, ຢາກມີ, ຢາກລ່ຳລວຍ ໂດຍບໍ່ໄດ້ຄິດເຖິງຄົນອື່ນ, ບໍ່ໄດ້ສົນໃຈໃຜ, ເຫັນແກ່ໂຕ, ຊີວິດກໍມືດມົນ, ຊີວິດກໍມີແຕ່ຄວາມບາບເຕັມໄປໝົດ ທ່ານຜູ້ຟັງ. ສະນັ້ນ ພະເຈົ້າບໍ່ໄດ້ປາດຖະໜາໃຫ້ພວກເຮົານັ້ນເປັນຄົນທີ່ໂລບມັກໄດ້. ພະເຢຊູເຈົ້າຈຶ່ງສະເໜີຫົນທາງອອກ ກໍຄືວ່າໃຫ້ພວກເຮົາທ້ອນໂຮມຊັບສົມບັດຂອງພວກເຮົາໄວ້ສຳລັບຕົນເອງໃນແຜ່ນດິນສະຫວັນດີກວ່າ, ຢ່າໃຫ້ທ້ອນໂຮມໄວ້ໃນແຜ່ນດິນໂລກ, ກໍຄືວ່າຢ່າທ້ອນໂຮມໄວ້ສຳລັບຕົນເອງ. ພະເຈົ້າບໍ່ໄດ້ຫ້າມບໍ່ໃຫ້ພວກເຮົານັ້ນທຳມາຫາກິນ ຫຼືວ່າດຳເນີນຊີວິດ ຫຼືວ່າເຮັດປະກອບອາຊີບການງານ ເພື່ອຫາລ້ຽງຊີບ, ເພື່ອໃຫ້ຄອບຄົວໄດ້ຢູ່ດີກິນດີ. ພະເຈົ້າບໍ່ໄດ້ຫ້າມ, ມັນເປັນໜ້າທີ່ຂອງຜູ້ເປັນຜົວ ຫຼືວ່າເປັນຜູ້ເປັນເມຍ ຫຼືວ່າຜູ້ເປັນພໍ່ເປັນແມ່ຢູ່ແລ້ວ ໃນການເບິ່ງແຍງຄອບຄົວ, ເບິ່ງແຍງພໍ່ແມ່ຕົນເອງ. ແຕ່ເລື່ອງທີ່ພວກເຮົາກຳລັງຮຽນຮູ້ໃນມື້ນີ້ ເລື່ອງຊັບສົມບັດ ກໍໝາຍເຖິງ ຢ່າໃຫ້ສິ່ງເຫຼົ່ານັ້ນສຳຄັນກວ່າພະເຈົ້າ. ເຊິ່ງຂໍ້ພະຄຳພີທີ່ພວກເຮົາໄດ້ອ່ານໄປຢູ່ໃນຂໍ້ທີ 24 ທີ່ບອກວ່າ, ບໍ່ຮອດມີຜູ້ໃດເປັນຂ້າສອງເຈົ້າບ່າວສອງນາຍໄດ້ຄື ເຂົາຈະຊັງນາຍຜູ້ນີ້ ແລະ ຈະໄປຮັກນາຍຜູ້ນັ້ນ, ເຂົາຈະສັດຊື່ຕໍ່ນາຍຜູ້ນີ້ ແລະ ໝິ່ນປະໝາດນາຍຜູ້ນັ້ນ. ພວກເຈົ້າຮັບໃຊ້ພະເຈົ້າ ແລະ ເງິນຄຳພ້ອມກັນບໍ່ໄດ້. ຄວາມໝາຍກໍຄືວ່າ ພວກເຮົາຕ້ອງຮູ້ຈັກລຳດັບຄວາມສຳຄັນຢ່າງແທ້ຈິງໃນຊີວິດຂອງພວກເຮົາ ວ່າສິ່ງໃດທີ່ສຳຄັນທີ່ສຸດໃນຊີວິດຂອງພວກເຮົາ, ເງິນຄຳ ຫຼືວ່າພະເຈົ້າ. ແນ່ນອນທີ່ສຸດ ພວກເຮົາຕ້ອງໃຫ້ພະເຈົ້າສຳຄັນກວ່າ. ເມື່ອໃຫ້ພະເຈົ້າຊົງສຳຄັນກວ່າ, ພວກເຮົາກໍຕ້ອງຮັບໃຊ້ພະອົງ. ການຮັບໃຊ້ພະອົງຄືຫຍັງທ່ານຜູ້ຟັງ? ຮັບໃຊ້ພະອົງຄືການທີ່ພວກເຮົານັ້ນໄດ້ຮັບພະພອນຈາກພະເຈົ້າ ແລ້ວກໍແບ່ງປັນພະພອນໃຫ້ກັບຄົນອື່ນໆ. ເມື່ອພະເຈົ້າໃຫ້ພວກເຮົານັ້ນໄດ້ຢູ່ດີກິນດີ ມີເງິນມີຄຳ, ພວກເຮົາກໍຄວນຈະຖວາຍ, ຄວນຈະມີສ່ວນໃຫ້ກັບຄົນທີ່ຕ້ອງການ, ຄົນທີ່ມີຄວາມຈຳເປັນ ຫຼືວ່າຖວາຍໃຫ້ກັບວຽກງານຂອງພະເຈົ້າ ເພື່ອງານປະກາດຂ່າວປະເສີດນັ້ນຈະເກີດຜົນ. ນັ້ນເປັນການສະສົມຊັບສົມບັດຂອງພວກເຮົາໄວ້ໃນແຜ່ນດິນສະຫວັນ, ທ່ານຜູ້ຟັງ. ພະເຈົ້າຈະຊົງໃຫ້ພວກເຮົາມີບຳເໜັດໃນແຜ່ນດິນສະຫວັນ. ກໍຄືວ່າເງິນທຸກກີບທີ່ພວກເຮົາຖວາຍໄປ, ທີ່ພວກເຮົາມີສ່ວນໃນນາມຊື່ພະເຢຊູເຈົ້ານັ້ນ, ພະອົງນັ້ນຈະຊົງອວຍພະພອນໃຫ້ພວກເຮົາມີຂຶ້ນ, ບໍ່ພຽງແຕ່ໃນສະຫວັນເທົ່ານັ້ນ, ໃນໂລກນີ້ກໍເຊັ່ນດຽວກັນ. ພະອົງກໍຈະຊົງໃຫ້ພວກເຮົານັ້ນມີຫຼາຍເພີ່ມຂຶ້ນ, ເພີ່ມຂຶ້ນເລື້ອຍໆ. ນັ້ນກໍຄືພະເຈົ້າຢາກໃຫ້ພວກເຮົາ ໃຫ້ພະອົງນັ້ນຊົງມາກ່ອນ, ໃຫ້ພະອົງນັ້ນຊົງເປັນທີໜຶ່ງ. ອີກດ້ານໜຶ່ງ, ການສະສົມຊັບສົມບັດຂອງພວກເຮົາ, ເກັບຮັກສາຊັບສົມບັດຂອງພວກເຮົານັ້ນ, ທ້ອນໂຮມຊັບສົມບັດຂອງພວກເຮົາໄວ້ໃນແຜ່ນດິນສະຫວັນ, ບໍ່ພຽງແຕ່ເປັນວັດຖຸເທົ່ານັ້ນ, ທ່ານຜູ້ຟັງ, ຊີວິດຂອງພວກເຮົາສາມາດສະສົມບຳເໜັດ ຫຼືວ່າຊັບສົມບັດຂອງພວກເຮົາໄວ້ໃນແຜ່ນດິນສະຫວັນໄດ້ເຊັ່ນດຽວກັນ. ໂດຍການຫຍັງທ່ານຟັງ? ໂດຍການຊີວິດຂອງພວກເຮົານັ້ນຍອມຈຳນົນກັບພະເຈົ້າ, ເພິ່ງພາພະເຈົ້າ, ເຊື່ອຟັງຄຳສອນຂອງພະອົງ. ພະເຈົ້າໃຫ້ພວກເຮົາເຮັດອັນນີ້, ພວກເຮົາກໍເຮັດ. ພະເຈົ້າບໍ່ຢາກໃຫ້ພວກເຮົາຍ່າງໃນເສັ້ນທາງນີ້, ພວກເຮົາກໍບໍ່ຕ້ອງຍ່າງ. ນັ້ນກໍຄືການເຊື່ອຟັງພະເຈົ້າ. ຊີວິດທີ່ເຊື່ອຟັງພະເຈົ້າກໍເປັນການສະສົມບຳເໜັດລາງວັນໄວ້ໃນແຜ່ນດິນສະຫວັນເຊັ່ນດຽວກັນ. ຍົກຕົວຢ່າງ, ພວກເຮົາອາດຈະເຈີການທົດລອງ ຫຼືວ່າການລໍ້ລວງຈາກສິ່ງທີ່ບໍ່ດີ ຫຼືວ່າຄວາມຊົ່ວຮ້າຍຕ່າງໆ, ສິ່ງທີ່ຂັດຈາກຈຸດປະສົງເປົ້າໝາຍຂອງພະເຈົ້າ ຫຼືວ່າສິ່ງທີ່ບໍ່ແມ່ນພະເຈົ້າ ຫຼືວ່າຄຳສອນປອມຕ່າງໆ ທີ່ພະຍາຍາມດຶງພວກເຮົາອອກໄປວ່າ ຖ້າພວກເຮົາໄປຂາບໄຫວ້ບູຊາສິ່ງເຫຼົ່ານີ້, ຖ້າພວກເຮົາໄປນັບຖືສາສະໜານີ້ ຫຼືວ່ານັບຖືສິ່ງນີ້, ພວກເຮົາຈະມີເງິນເດືອນຫຼາຍ, ພວກເຮົາຈະໄດ້ຮັບຄ່າຕອບແທນຫຼາຍ, ທັງໆທີ່ຮູ້ວ່າສິ່ງເຫຼົ່ານັ້ນເປັນສິ່ງທີ່ບໍ່ຖືກຕ້ອງ, ພວກເຮົາກໍປະຕິເສດ. ພວກເຮົາຈະຢືນຢັດ, ພວກເຮົາຈະຍຶດໝັ້ນໃນພະເຈົ້າ, ໃນຄວາມເຊື່ອໃນພະເຢຊູເຈົ້າ. ສິ່ງເຫຼົ່ານີ້ກໍເປັນການທີ່ພວກເຮົາຮັບໃຊ້ພະເຈົ້າ, ບໍ່ໄດ້ຮັບໃຊ້ເງິນຄຳ, ທ່ານຜູ້ຟັງ. ບາງຄົນ, ທ່ານຜູ້ຟັງ, ການຮັບໃຊ້ເງິນຄຳ ຍອມກະທຳສິ່ງທີ່ເປັນຄວາມຜິດທາງດ້ານກົດໝາຍ. ບໍ່ວ່າຈະເປັນການຄ້າຂາຍສິ່ງທີ່ຜິດກົດໝາຍ, ຢາເສບຕິດຕ່າງໆ ຫຼືວ່າການຂີ້ລັກ, ການໂລບເອົາຂອງຄົນອື່ນ ເພື່ອໃຫ້ໄດ້ມາເຊິ່ງເງິນຄຳ, ວັດຖຸສິ່ງຂອງ, ຂອງມີຄ່າ, ເພື່ອໃຫ້ຕົວເອງນັ້ນລ່ຳລວຍ, ບໍ່ໄດ້ສົນໃຈວ່າສິ່ງເຫຼົ່ານັ້ນເປັນສິ່ງທີ່ຜິດກົດໝາຍ, ເປັນສິ່ງທີ່ບໍ່ຖືກຕ້ອງ, ເປັນສິ່ງທີ່ພະເຈົ້າບໍ່ພໍໃຈ, ຍ້ອນວ່າຢາກໄດ້ຢາກມີ. ສິ່ງເຫຼົ່ານີ້ກໍບໍ່ແມ່ນສິ່ງທີ່ຖືກຕ້ອງເຊັ່ນດຽວກັນ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ຄຳສັ່ງສອນຂອງພະເຢຊູເຈົ້າເລື່ອງຄວາມຮັ່ງມີໃນແຜ່ນດິນສະຫວັນ. ອັນທີ່ຈິງແລ້ວ, ເຖິງແມ່ນວ່າໃນໂລກນີ້ພວກເຮົາຈະເປັນຄົນທີ່ບໍ່ໄດ້ລ່ຳລວຍ, ບໍ່ໄດ້ຮັ່ງມີ, ແຕ່ວ່າຫາກພວກເຮົາດຳເນີນຊີວິດດ້ວຍການເຊື່ອຟັງພະເຈົ້າ, ເພິ່ງພາໃນພະເຢຊູເຈົ້າ, ເຮັດຕາມຄຳສັ່ງສອນຂອງພະອົງ, ພະອົງກໍໃຫ້ພວກເຮົາເປັນຄົນຮັ່ງມີໃນແຜ່ນດິນສະຫວັນໄດ້ເຊັ່ນດຽວກັນ, ທ່ານຜູ້ຟັງ. ກົງກັນຂ້າມ, ຄົນທີ່ບໍ່ໄດ້ຮູ້ຈັກກັບພະເຈົ້າ, ເປັນຄົນທີ່ຮັ່ງມີ, ເປັນຄົນທີ່ເປັນນັກທຸລະກິດຫຼາຍຮ້ອຍລ້ານ, ພັນລ້ານ, ເປັນຕື້ໆ, ແຕ່ວ່າຊີວິດບໍ່ໄດ້ຮູ້ຈັກກັບພະເຈົ້າ, ພະຜູ້ສ້າງ, ບໍ່ໄດ້ເຊື່ອວາງໃຈໃນພະເຢຊູເຈົ້າ, ພະຜູ້ຊ່ອຍໃຫ້ພົ້ນ. ຊີວິດຂອງເຂົາເຈົ້າຫຼັງຄວາມຕາຍກໍຄືເປັນຄົນທີ່ຖືກຕັດສິນລົງໂທດ, ຕົກນະລົກບຶງໄຟ, ປະສົບກັບຄວາມຕາຍຄັ້ງທີສອງ, ມີແຕ່ຄວາມທຸກທໍລະມານ. ທ່ານຟັງທີ່ເຄົາລົບ, ຄວາມຫວັງໃຈສຳລັບຄຣິສຕຽນທຸກຄົນກໍຄືວ່າ ມື້ໜຶ່ງພວກເຮົາຈະໄດ້ໄປຢູ່ກັບພະເຈົ້າໃນແຜ່ນດິນສະຫວັນ. ໃນໂລກນີ້ເປັນພຽງແຕ່ບ້ານຊົ່ວຄາວ, ພວກເຮົາເປັນເໝືອນກັບນັກທ່ອງທ່ຽວ, ທ່ານຜູ້ຟັງ. ນັກທ່ອງທ່ຽວນີ້ເຂົາຈະມີແຕ່ກະເປົາເດີນທາງ, ໄປທ່ຽວບ່ອນນັ້ນບ່ອນນີ້, ພັກໃນໂຮງແຮມເທົ່ານັ້ນ, ໄປທ່ຽວຢູ່ຕ່າງປະເທດ, ເຊິ່ງບ້ານທີ່ແທ້ຈິງຂອງເຂົາຄືປະເທດຂອງເຂົາເຈົ້າ. ເຊັ່ນດຽວກັນ, ຊີວິດຄຣິສຕຽນພວກເຮົາ ຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ, ບ້ານເຮືອນທີ່ແທ້ຈິງຂອງພວກເຮົາກໍຄືໃນແຜ່ນດິນສະຫວັນນັ້ນເອງ, ທ່ານຜູ້ຟັງ. ນີ້ກໍຄືຄວາມຫວັງຂອງຄຣິສຕຽນ. ພວກເຮົາຈຶ່ງມີຄວາມປີຕິຍິນດີ, ມີກຳລັງ, ເຖິງແມ່ນວ່າຈະປະເຊີນກັບຄວາມຕົກທຸກໄດ້ຍາກ, ເຖິງແມ່ນວ່າຈະປະເຊີນກັບຄວາມກົດດັນ ຫຼືວ່າບັນຫາຕ່າງໆ, ເລື່ອງເສດຖະກິດຕົກຕ່ຳ, ເລື່ອງເຊື້ອໂລກ, ເຊື້ອພະຍາດ, ແຕ່ວ່າພວກເຮົາມີພະເຈົ້າ, ພະເຈົ້າບໍ່ເຄີຍປະຖິ້ມຊີວິດຂອງພວກເຮົາ. ໃຫ້ພວກເຮົາເຊື່ອວາງໃຈໃນພະອົງ ແລະ ເພິ່ງພາພະອົງ. ພະອົງຈະຊົງເບິ່ງແຍງ. ເຮົາເປັນລູກຂອງພະເຈົ້າ, ເປັນປະຊາກອນຂອງພະອົງ. ພະເຈົ້າຊົງເປັນພະບິດາ, ຊົງເປັນພໍ່, ຈະບໍ່ເຄີຍປະຖິ້ມລູກຂອງພະອົງ. ສະນັ້ນ ໃຫ້ພວກເຮົາເພິ່ງພາພະເຈົ້າ ແລະ ຖວາຍກຽດແດ່ພະເຈົ້າ. ຢ່າໃຫ້ເງິນຄຳ, ຢ່າໃຫ້ຊັບສົມບັດນັ້ນເປັນສິ່ງທີ່ດຶງພວກເຮົາໃຫ້ຫ່າງຈາກພະເຈົ້າ. ເມື່ອພວກເຮົາມີເງິນ, ມີຄຳ, ມີຊັບສົມບັດ, ກໍຂອບຄຸນພະເຈົ້າທີ່ພະເຈົ້າອວຍພອນ ໃຫ້ເຮົາໃຊ້ສິ່ງເຫຼົ່ານັ້ນໃຫ້ເກີດປະໂຫຍດ, ໃຫ້ໃຊ້ໃນງານຂອງພະເຈົ້າຢ່າງມີຄຸນນະພາບ ແລະ ພວກເຮົາກໍຈະໄດ້ຮັບກຽດຈາກພະເຈົ້າ, ໄດ້ຮັບບຳເໜັດຈາກພະເຈົ້າ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ໂອ້ອົງພະເຢຊູ ຄັນມີປີກເໝືອນນົກເປົາ ຜູ້ຂ້າຈັກບິນຂຶ້ນ ຊອກທີ່ເພິ່ງຊົງໜ້າພະອົງ. ທີ່ນັ້ນຄົນຫິວອ່ອນເວັນທຸກຮ້ອນໄດ້ບັນເທົາ ຄວາມຮ້ອນໃຈວາງໄວ້ກັບພະອົງຜູ້ໝັ້ນຄົງ. ຂ້າຄິດຮອດທີ່ຢູ່ ໂອ້ພະເຢຊູເຈົ້າ ຂ້າຂໍນຳຂ້າເຖິງທີ່ຢູ່ ຂໍນຳຂ້າເຖິງທີ່ຢູ່. ຂ້າເລັ່ງສຸດກຳລັງ ຕາມລຳພັງຄົງບໍ່ເຖິງ ນອກອົງບໍ່ຫວັງເພິ່ງ ເພາະບໍ່ເຖິງຢ້ານຄວາມສິບຫາຍ ເປັນແຄ່ຂ້າມາສູ່ຫາທີ່ຢູ່ຂໍລຳເພິ່ງ. ຂ້າແງນຫາສະຫວັນ ຝັນຢາກຢູ່ບໍ່ຮູ້ວາຍ ຂ້າຄິດຮອດທີ່ຢູ່ ໂອ້ພະເຢຊູເຈົ້າ ຂ້າຂໍນຳຂ້າເຖິງທີ່ຢູ່ ຂໍນຳຂ້າເຖິງທີ່ຢູ່. ທີ່ນັ້ນລົມບໍ່ພັດ ນ້ຳບໍ່ຂາດ ສະຫງັດໃຈ ຄວາມທຸກການຫຼໍ່ລວງ ທັງບ່ວງບາບສະຫງົບໄປ ນ້ຳຕາບໍ່ຫຼັ່ງໄຫຼ ຄວາມເຈັບໄຂ້ບໍ່ຮ້ອນເປັນ ມີສຸກສະໜຸກໃຫຍ່ ເພາະຜູ້ໄຖ່ເປັນຮົ່ມເຢັນ. ຂ້າຄິດຮອດທີ່ຢູ່ ໂອ້ພະເຢຊູເຈົ້າ ຂ້າຂໍນຳຂ້າເຖິງທີ່ຢູ່ ຂໍນຳຂ້າເຖິງທີ່ຢູ່. ໂອ້ວຽງງາມປະເສີດ ພະອົງເປີດຮັບຂ້າໄວ້ ແສງພະອົງຊົງແຈ້ງ ເຕັມທົ່ວໄປໃນສະຫວັນ ທາງປ່າລ້ວນນ້ຳຫົກ ທາງໜ້າຫົກຂໍຫ່າງໄກ ສະຫວັນຄືລ້ວນເຕັມ ສຸກກະເສມເປັນທ່ຽງໝັ້ນ. ຂ້າຄິດຮອດທີ່ຢູ່ ໂອ້ພະເຢຊູເຈົ້າ ຂ້າຂໍນຳຂ້າເຖິງທີ່ຢູ່ ຂໍນຳຂ້າເຖິງ